ອັນນີ້ຄືນ້ຳຕົກລີຖີ ຢູ່ທີ່ເມືອງໂຂງ ແຂວງຈຳປາສັກເນາະ ຢູ່ທີ່ດອນເດດ ດອນຄອນເນາະ. ອັນນີ້ກໍເປັນນ້ຳຕົກທີ່ວ່າໃຫຍ່ເລີຍເນາະ ນີ້ ແລ້ວກໍຕົກແຮງ. ແລ້ວກໍມີຂົວເນາະ ມີຂົວເປັນຂົວສະລິງຂ້າມໄປເບື້ອງນັ້ນເນາະ. ເປັນວິວທີ່ງາມ ທຳມະຊາດງາມຫຼາຍເດີ ນີ້ນະ ໂຕນີ້ນະ ໂຕວິວໂຕນີ້. ອັນນີ້ກໍເປັນວິວຂົວສະລິງເນາະ ຢູ່ທີ່ລີຜີເນາະ ເປັນຂົວສະລິງ. ຄູບາອາຈານທ່ານໃດ ຫຼືວ່າຍາດໂຍມ ຄູບາອາຈານ ຫຼືຍາດໂຍມທີ່ວ່າໄດ້ມາທາງນີ້ເນາະ. ອັນນີ້ຖ່າຍວິດີໂອໃຊ່ໄໝ? ຜູ້ໃດຢາກຂີ່ກໍໄດ້ເນາະ ເທົ່ານີ້ນະ. ອັນນີ້ກໍຄືຍ່າງໄປບ່ອນທີ່ວ່າຂີ່ສະລິງ ຫຼືວ່າບ່ອນຂີ່ຂົວສະລິງເນາະ. ອັນນີ້ຄືງາມມຸມໃໝ່ເນາະ ຂອງນ້ຳຕົກຕາດລີຜີ ແລະ ອັນນີ້ກໍເປັນຂົວສະລິງເນາະ. ຂ້າມເຮືອຂ້າມດອນມາອີກເດ້ ມານອນກາງດອນຢູ່ດອນເດ. ອັນນີ້ຄືເປັນບ່ອນຊົມວິວເນາະ ບ່ອນຊົມວິວຂອງນ້ຳຕົກລີຜີເນາະ ອັນນີ້ນະ ສະຖານທີ່ງາມໆ. ອັນນີ້ຄືບ່ອນຈຸດຊົມວິວ ແລະ ນ້ຳຕົກກໍງາມ ນ້ຳໄຫຼ ໄຫຼແຮງເນາະ. ມຸມນີ້ກໍງາມແຕ່ລະມຸມເນາະ. ນ້ຳຕົກງາມໆ ທາງນັ້ນ. ກໍມາຂີ່ລອງເບິ່ງເນາະ ຜູ້ໃດບໍ່ມັກຄວາມສູງກໍຂີ່ບໍ່ໄດ້ເດີ. ອັນນີ້ນະຄືຢູ່ເທິງນ້ຳຕົກລີຜີເລີຍ. ອັນນີ້ກໍເປັນສະຖານທີ່ເນາະ ທີ່ວ່າກຳລັງສ້າງເນາະ ແຕ່ວ່າກໍຍັງບໍ່ທັນໄດ້ສຳເລັດ. ນີ້ມຸມນ້ຳຕົກເນາະ. ຢູ່ທາງຫຼວງພະບາງ. ນີ້ກໍຄືທາງກຳລັງກັບເນາະ ຈາກລີຜີເນາະ ກຳລັງຊິໄປຫາລົດ. ກໍຍັງມີວິວຕົ້ນໄມ້ເນາະ ປ່າໄມ້ໄຜ່ ຍັງງາມໆຢູ່ເນາະ ທຳມະຊາດ. ແຕ່ວ່າກະຊ່ວງນີ້ກະເປັນຊ່ວງໃບໄມ້ຫຼົ່ນແດ່ເນາະ ນ້ຳກະຖືວ່າບໍ່ຫຼາຍປານໃດ. ຊ່ວງນີ້ນ້ຳກະບໍ່ ຖືວ່າແຫ້ງເນາະ ໃບໄມ້ກະຫຼົ່ນ. ຖ້າມາຍາມຝົນເນາະ ນ້ຳກໍຈະຫຼາຍ ຕົ້ນໄມ້ກໍຈະຂຽວດີມາຫັ້ນເນາະ. ມັນຈະມີຫໍເນາະ ມີຫໍພະພົມຢູ່ນີ້ເນາະ ອັນນີ້ນະ ມີຫໍພະພົມ. ມັນກະເດີນທາງກັບແລ້ວ. ນີ້ກໍນ້ຳຂຽວ ງາມດີ ແລ້ວກໍມີເປັດລອຍຢູ່ເນາະ. ຂ້າງນີ້ກໍມີນ້ຳຂຽວງາມ. ຍາດໂຍມທ່ານໃດທີ່ວ່າມາເນາະ ກໍຄືຜູ້ໃດທີ່ວ່າມານີ້ກໍຈະໄດ້ ຖ້າຜູ້ໃດບໍ່ເອົາພາສະປອດ ຫຼືວ່າບັດມານຳເນາະ ກໍຈະໄດ້ເສຍຄົນໜຶ່ງ 30,000 ກີບ. ຖ້າຜູ້ໃດ ຍາດໂຍມທີ່ວ່າຈະມາເນາະ ຕ້ອງເອົາພາສະປອດ ຫຼືວ່າບັດປະຈຳຕົວມານຳ ກໍຈະບໍ່ໄດ້ເສຍເງິນເນາະ. ສະນັ້ນຢ່າລືມເດີ ຍາດໂຍມທີ່ວ່າຜູ້ໃດຈະເຂົ້າມາທ່ຽວ ທີ່ວ່າບໍ່ຢາກເສຍເງິນ 30,000 ເນາະ. ສຳລັບພະສົງສາມະເນນກໍຄືຟຣີເນາະ ອັນນີ້ນະ ຊື້ປີ້.